ສະບາຍດີ ສະບາຍດີທຸກຄົນເນາະ, ຍິນດີຕ້ອນຮັບສູ່ຊ່ອງຂອງບີພຽງພີເຄ ຫຼື ຊ່ອງຂອງບຸນພຽງນະ. ມື້ນີ້ຈະພາທຸກຄົນມາເບິ່ງການເກັບຢາງ ວ່າເຮົາຈະພາກັນເກັບຢາງແຕ່ເຊົ້າມືດນະໃນມື້ນີ້. ຕອນນີ້ເຮົາກຳລັງພາກັນເກັບຢູ່ ເພາະວ່າຕອນນີ້ກໍຈະແຈ້ງແລ້ວ ແຕ່ວ່າບໍ່ທັນແຈ້ງເທື່ອເນາະ, ມັນຈະຢູ່ໃນຊ່ວງ 5 ໂມງເນາະ 5 ໂມງປາຍ ກຳລັງພາກັນເກັບຢູ່. ນີ້ເນາະ ຢາງທີ່ເຮົາເກັບ ຂອງເຈົ້ານີ້ຄືວ່າຢາງອອກຫຼາຍຢູ່. ນີ້ຈະເປັນຢາງຂອງເຈົ້າສຸດທ້າຍແລ້ວເນາະ ຂອງກຸ່ມຂອງເຮົາ. ໃນກຸ່ມຂອງເຮົາຈະມີຢູ່ 14 ຄົນເນາະ, ຈະມີຢູ່ເຈັດເຈົ້າ. ຄືວ່າມື້ນີ້ເຮົາຈະເກັບຢູ່ໃນສອງເຈົ້າ ແຕ່ວ່າເຮົາຕ້ອງໄດ້ເກັບແຕ່ເຊົ້າເດ້ ເພາະວ່າມັນຢາງມັນບໍ່ທັນແລ້ວເນາະ, ເຮົາຈະພາກັນເກັບແຕ່ເຊົ້າ ເພາະວ່າເຈົ້ານີ້ອາດຈະມີຢາງຫຼາຍເຕີບເນາະ ຮອດ 2,000 ກວ່າຕົ້ນ ເພາະຍອດປູກມັນ 2,000 ກວ່າຕົ້ນ. ນີ້ເນາະ ສວນຢາງຂອງເພິ່ນ ແຕ່ວ່າຕອນນີ້ຍັງບໍ່ທັນເຫັນຈະແຈ້ງເທື່ອ ເພາະວ່າມັນຍັງເຊົ້າມືດຢູ່. ເຮົາຈະເກັບນຳກັນສະເພາະໃນມື້ນີ້ຈະມີແຮງງານຢູ່ 10 ຄົນເນາະ ເພາະວ່າອີກສີ່ຄົນນີ້ຈະແມ່ນເມືອບ້ານກ່ອນແລ້ວ ເຫຼືອແຮງງານໃນມື້ນີ້ກໍແມ່ນ 10 ຄົນ ມາເກັບນຳກັນ ຈະເປັນແຮງງານຜູ້ຍິງແດ່ ແຮງງານຜູ້ຊາຍແດ່. ອຸ້ຍ ບໍ່ແມ່ນແຕກກະ. ອັນນີ້ກໍຈະເປັນເຈົ້າຂອງສວນເນາະ ຜູ້ນີ້ຊື່ສະຫາຍເກດ ເຈົ້າຂອງສວນທີ່ເພິ່ນກຣີດ ບໍ່ແມ່ນເຈົ້າຂອງສວນຢາງເນາະ ຈະເປັນເຈົ້າຂອງຜູ້ທີ່ກຣີດໃນສວນນີ້ນີ້ ຈະມານຳກັນ. ເພາະວ່າຍັງຕອນເຊົ້າຢູ່ເນາະ ຈະໃສ່ຊົງເສື້ອຂາສັ້ນກໍໄດ້ ເພາະວ່າມັນບໍ່ຮ້ອນເນາະ. ຕອນນີ້ກໍແມ່ນເລີ່ມແຈ້ງແລ້ວເນາະ ນີ້ຕອນນີ້ ເພາະວ່າຕາເວັນກໍເລີ່ມພົ້ນຂອບຟ້າແລ້ວ. ສັງເກດວ່າຢາງຂອງເພິ່ນນີ້ຄືວ່າງາມອີ່ຫຼີ ແລ້ວກະພູກໍບໍ່ຄ່ອນຂ້າງຊັນປານໃດ ເຊາະໃນສວນນີ້ ເປັນຢາງຕົ້ນໃຫຍ່ເນາະ ເພາະວ່າອາຍຸເຖິງ 25 ກວ່າປີແລ້ວ ຕາມຖາມເຈົ້າຂອງສວນທີ່ເພິ່ນເລີ່ມປູກມາ ຕົ້ນຢາງກໍໃຫຍ່ ແລ້ວນ້ຳຢາງຈະອອກຫຼາຍ. ຢາງສວນນີ້ຈະເປັນຢາງສາຍພັນ 600 ເນາະ ສາຍພັນ 600. ໜ້າແລ້ງນີ້ນ້ຳຢາງຈະອອກຫຼາຍ ບໍ່ຄືກັນກັບສາຍພັນ 251 ເນາະ ຈະອອກຫຼາຍໃນຊ່ວງໜ້າຝົນ. ເຮົາຈະພາກັນເກັບເປັນແຖວເນາະ ເວລາເກັບ ເຮົາຈະຍ່າງມາແບ່ງກັນເປັນຄົນລະແຖວ ຄົນລະແຖວເລີຍໃນການເກັບ. ຕອນນີ້ເຮົາກຳລັງພາກັນຍ່າງໄປຫາໂຊນຂອງແຖວເນາະ ເພາະວ່າເຮົາຈະເລີ່ມຈາກໂຊນຂອງແຖວຢາງມາເລີຍເນາະ ເພາະວ່າຈະແບ່ງກັນເປັນແຖວ. ຊ່ວງນີ້ຢາງທີ່ເຕັມກອກກໍຄືວ່າໜ້ອຍເນາະ ຄືວ່າຈະບໍ່ຫຼາຍ ເພາະວ່າຊ່ວງໜ້າແລ້ງນ້ຳຢາງມັນກໍຈະຫຼຸດແລ້ວ ເພາະວ່າໃນໜ້າຝົນນີ້ຄືວ່າອອກຫຼາຍອີ່ຫຼີ ໃນຊ່ວງໜ້າຝົນນີ້ ກອກໜຶ່ງກໍຈະສອງສາມກອກໄປໜ້າເລີຍ ແຕ່ວ່າໃນຊ່ວງໜ້າແລ້ງໜ້ານີ້ເນາະ ເພາະວ່າຢາງມັນເລີ່ມອອກໜ້ອຍແລ້ວ ເພາະເປັນຊ່ວງທີ່ຢາງກຳລັງປົ່ງໃບ ມັນຈຶ່ງໄດ້ນ້ຳຢາງໜ້ອຍ ຈະບໍ່ຫຼາຍປານໃດ. ໂອ້ ກ້ອນໃຫຍ່ອີ່ຫຼີ ຄັນໜ້າຝົນນີ້ເຕັມກອກໃຫຍ່ເລີຍກ້ານະ. ອັນນີ້ຕັດກະຕຸກໃສ່ເລີຍເນາະ ອັນນີ້ເນາະ ມັນກົກ ເພາະວ່າລຳມັນໃຫຍ່ອີ່ຫຼີ. ແລະມີຈ່ອງແລະເພຍແລະ ອັນນີ້ງານນຳ 500 900 800 1000 ນີ້ກໍເປ. ຄືວ່າຍັງອອກຫຼາຍຢູ່ເນາະ ຢາງນີ້ເນາະ ຄືວ່າບໍ່ໄດ້ປິດເລີຍແມ່ນບໍ່? ບໍ່ປິດເລີຍແມ່ນບໍ່? ບໍ່ປິດເລີຍ ຢູ່ພີ້ຕະຫຼອດ. ແລ້ວຊ່ວງສົງການນີ້ ຊ່ວງສົງການກັບບ້ານນີ້ ຮູ້ເທື່ອ? ຊ່ວງນັ້ນຝົນເລີ່ມມາແລ້ວເນາະ ສົງການເດືອນ 4 ເດືອນ 5 ນີ້ ຕະກີ້ ມັນເລີ່ມອອກ ເດືອນ 7 ປະມານນັ້ນແຫຼະ. ເດືອນ 7 ມັນເລີ່ມມາແມ່ນບໍ່? ເລື້ອຍໆ ເຮີ ປີໜ້ານະ 251 ແທ້ ມາແຕ່ອັນເດືອນ 6. ໂອ້ ອັນນີ້ມັນເປັນ 600 ເດ້ເນາະ ພັນ 1600 ຫັ້ນ ໂຕນີ້ຈະມາຊ້າກວ່າ ເພາະວ່າອາໄສເອົາຊ່ວງໜ້າແລ້ງເນາະ ຢາງໂຕນີ້ນະ. ໜ້າຝົນກໍອອກ. ກໍອອກຄືກັນ ແຕ່ວ່າໜ້າແລ້ງຈະໄດ້ດີກວ່າກ້າ ແມ່ນບໍ່? ຕົ້ນກໍຫຼົ່ນ ກອກນີ້ແຫຼະ. ກອກໃຫຍ່ນີ້ກໍຫຼົ່ນ. ຄືຂອງຈຸເຮົານີ້ແມ່ນສາຍພັນອັນ ມັນກໍ 251 ມັນອອກໜ້ອຍດຽວໜຶ່ງ. ຊ່ວງແລ້ງບໍ່ອອກ. ອາໄສເອົາຊ່ວງໜ້າຝົນເນາະ 251 ເນາະ. ຢາກໄດ້ໜ້າຝົນ 251. ແລ້ວໂຕນີ້ນີ້ ຝົນນະ ຢາກໄດ້ໜ້າຝົນ. ສອງມີດກໍເປັນລູກບອນແລ້ວ. ແມ່ນເລີຍ ເບິ່ງອັນຢູ່ສວນຂອງຕາຟີມຫັ້ນນັ້ນ ກອກໜຶ່ງນັ້ນໄດ້ສອງ ບໍ່ແມ່ນ ກົກໜຶ່ງໄດ້ສອງກອກນະ ຊ່ວງທຳອິດນະ ເພາະມັນເຕັມເນາະ ແລ້ວເຂົາຈະໄປເລາະປ່ຽນນະ ເລາະປ່ຽນກອກໃສ່ ເພາະວ່າກົກໃຫຍ່ ລຳໃຫຍ່ເດ້ ສວນຂອງລາວຫັ້ນ. ອັນນີ້ກໍປາກນັ້ນແທ້ ເກືອບສອງກອກຫັ້ນ ປ່ຽນ. ອັນນີ້ອາຍຸມັນກໍຫຼາຍແລ້ວ ກົກມັນກໍໃຫຍ່ນະ. ປາຍປີແລ້ວ. ໂອ້ ສີ່ຫ້າມີດນີ້ຕ້ອງແຮງແລ້ວເນາະ. ແຮງແລ້ວ. ຄັນມັນອອກຫຼາຍປານນັ້ນ ແລ້ວອັນນີ້ນີ້ຈັກມີດນີ້ ໂຕນີ້ ຈັກມີດງວດນີ້? ສາມ. ສາມມີດ ໃຊ້ເວລາຢູ່ຈັກວັນນີ້ ສາມມີດນີ້? 10 ປາຍ. 15 ວັນເຖິງຢູ່ກະ. ສາມສີ່ມີດ. ມັນກໍພໍໄດ້ຢູ່ດອກ ເພາະວ່າມັນອອກຫຼາຍ ເຕັມກອກເຕັມກອກໝົດເລີຍ. ໄປ ກະທ່ອມນ້ອຍຄອຍຮັກຂອງຜູ້ໃດອັນນີ້ ຮະ? ກະທ່ອມນ້ອຍຄອຍຮັກຂອງເກດ ຢູ່ຈອມເພິ່ງພູເລີຍເນາະ ບັນຍາກາດດີໆ. ເປັນຫ້າງບ່ອນຢູ່ຄົວກິນ ພັກເຊົາໃນການເກັບຢາງ ກຣີດຢາງເນາະ. ຮະ ມີດອງ. ກິນຫຍັງກັນນີ້? ໝາກໄມ້. ໝາກໄມ້ ໝາກກ້ວຍ ໝາກໄມ້ປ່າ. ຢູ່ປ່າກິນເປັນໝາກໄມ້ປ່າໂລດ. ໝາກກ້ວຍກໍມີ ມາເປັນເຄືອເລີຍ. ເອົາເລີຍ ຂອງກິນຢູ່ນີ້ ຕົ້ນຫອມກໍມີ ກະຫຼ່ຳກໍມີ. ອີ່ຫຍັງກິນວັນນີ້? ໂອ້ ປີ້ງປາດຸກຕາຍ. ໝາກເຂືອກໍມີ. ນີ້ມີຫຍັງອະ? ໂອ້ ເມນູປີ້ງໝາກເຂືອ. ໝຸນມັນເດ້ ໂອ້. ເຂົາປີ້ງງົວເຂົາຍັງໝຸນເນາະ ອັນນີ້ເຂົາປີ້ງໝາກເຂືອ ເໝືອນປີ້ງຊີ້ນງົວ. ໝຸນ ໝຸນ. ມັນບໍ່ໄປ ໂອ້ ມັນລື່ນເດ້ ເພາະວ່າມັນບໍ່ຈັບແໜ້ນ. ບໍ່ຈ້າງເຮັດ. ນ້ຳໃຊ້ກໍສະດວກສະບາຍເນາະ ໄດ້ນ້ຳຂຶ້ນມາແຕ່ເຫິງເລີຍ ແຕ່ລຸ່ມເນາະ ໄດ້ນ້ຳມາແຕ່ລຸ່ມຫ້ວຍ. ນີ້ເນາະ ນ້ຳໃຊ້ ແຕ່ເພິ່ນບໍ່ທັນໄດ້ຂຶ້ນມາເຕັມ ຄືວ່າຍັງຢູ່ ຈະມີຮັງຫຶ່ງນຳ. ຫົວໜ້າ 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 ຕົ້ນນີ້ກໍປ້ຳເລີຍ ຕົ້ນນີ້ນະ ຕົ້ນໝາກກອກນີ້ປ້ຳເລີຍ ປ້ຳເລີຍ. ປ້ຳມັນເຮັດຫຍັງ? ນີ້ຕົ້ນນີ້ກໍປ້ຳ ນີ້. ມື້ໜ້າເຮົາຂໍເຮັດສວນລຸ່ມນີ້ ໄປປູກຢາງ. ປູກເຂົ້າກ່ອນ ປູກເຂົ້າກ່ອນ ປູກເຂົ້າກ່ອນຈັກ 2 ປີ. ປູກເຂົ້າແລ້ວຈຶ່ງຊິປູກຢາງຕໍ່. ອັນນີ້ຍັງເປັນທີ່ວ່າງຢູ່. ແລ້ວປູກເຂົ້າ 2 ປີ ແລ້ວກໍປູກເຂົ້າໂພດຖືປີໜຶ່ງ ແລ້ວນັ້ນກໍລົງຄຸ້ມຢາງ ປະມານສັກ 500 ຕົ້ນ. ພໍດີເໝາະເລີຍເນາະ. ແລ້ວ ຕອນນີ້ມັນໄດ້ຄົບ 7 ປີແລ້ວເນາະ. ຄົບ 7 ປີແລ້ວ. ສີ່ກະ ເບິ່ງຄືວ່າລຳໃຫຍ່ແລ້ວ 5 ປີ ບາງເຈົ້າຈະແມ່ນ 5 ປີກຣີດ ບາງເຈົ້າກໍແມ່ນ 7 7 ປີ 8 ປີກໍເລີ່ມກຣີດ. ແມ່ນ. ເອົາລູກນ້ອງປະມານສັກສີ່ຄົນຢູ່ນີ້. ມັນກີ່ຕົ້ນວະ? ບໍ່ ເອົາສະເພາະຕົວນີ້ນີ້ນະ ຫັນໄປປະມານສອງຄົນພໍແລ້ວ ສີ່ຄົນລຳໄປ. ປະມານເຫຼືອປະມານ 2000 ປາຍ. 2000 ປາຍ ລວມທັງຕົວໃຫຍ່. ໃຫຍ່ກໍ 3000 ປາຍ. ນີ້ປາຊ່າງລາຍນີ້ກໍເຮົາຢາກຟັນໝົດແຫຼະປີໜ້າ. ປີໜ້າກໍບຸກເລີຍ. ລົງທຶນເປັນແສນນີ້ກະ ໂອ້ ລຳກວ່າແສນນະ. 200,000 ຄັບ ລາຍນີ້ນະ. ເນື້ອທີ່ມັນກວ່າ ລະດັບ 15 ໄລ່ນີ້ບໍ່ວິດແລ້ວນັ້ນ. ກໍ ມັນນີ້ນະ ປາຫຼາຍນີ້ນະ ຟັນໝົດແລ້ວ. ກວ່າໄດ້ເນີ ມີເຮັດເພື່ອນໄດ້. ພັກຜ່ອນກິນເຂົ້າກິນນ້ຳເນາະ ຕອນນີ້ ກິນເຫຼົ້າໄປພ້ອມ. ກິນປາໝຶກຢູ່. ກິນປາໝຶກປີ້ງ ບໍ່ແມ່ນໝາກປຶ້ງ ແມ່ນຫຍັງ ປີ້ນມະເຂືອເນາະ ປີ້ນມະເຂືອ. ເຂົາເອີ້ນປາໝຶກ. ປາໝຶກເຮົາ. ມາກະບາດນີ້. ອາຫານການກິນເຮົາກໍແມ່ນນີ້ແຫຼະ ກິນແບບບ້ານໆເນາະ ຕຳແຈ່ວ ປີ້ງປາດຸກ ແລ້ວກໍມີໜຶ້ງຜັກ ກັບປີ້ງຊີ້ນ. ປີ້ງຊີ້ນ ຊີ້ນປາ ປາກ້ວຍກ້າ ບໍ່ແມ່ນຊີ້ນ ປາກ້ວຍ. ອັນນີ້ ທຸກເທື່ອຈະມີເຫຼົ້ານຳທຸກຄັ້ງ ເສີມພະລັງ. ກິນໜ້ອຍໆຈະມີແຮງເນາະ ຖ້າກິນແຮງໆຈະແຮງໝົດ. ເຕັມປິກເລີຍ. ຕຳຫຼິ້ນເກມນີ້ລະ. ສອງເນາະ ສອງຄົນ ອອກຕົວໄກ. ໂອ້ ອັນນີ້ໃຫຍ່ ໃສ່ກະຕຸກເລີຍ. ມາໄດ້ສີ່ເປີະແລ້ວ. ເຮົາແມ່ນບໍ່ຊື້ ເຮົາເກັບກອງໄວ້ຮິມທາງແບບນີ້ກ່ອນ ໄວ້ຖ້າເວລາລາຄາດີແລ້ວກໍເຮົາກໍຈະລົງຂາຍ. ເຮົາຮັກນ້ຳຢາງໄວ້ກ່ອນເນາະ ເຮົາຮັກໃຫ້ນ້ຳມັນສະເດັດກ່ອນ ຈະໄດ້ລາຄາແພງໆ. ມາແລ້ວ ມາແລ້ວ. ລົດເຄື່ອງມາແລ້ວ. ຕອນນີ້ເປັນຄົນຮັບສົ່ງ. ຖ້າເປີະເຮົາ ຖ້າຈັ່ງດີໆ ເຮົາໄປ 3 ກິໂລ 85 ເດີ. ຄ່ອຍໆເດີ ຄ່ອຍເດີ ບັດໜຶ່ງມັນລົ້ມເດີ. ຄ່ອຍໄປ ຄ່ອຍໄປ. ເອົາສອງເຄື່ອງກະ ເອົາສອງເປີະ. ລົດພ່ວງເອົາມາກະ ເອົາແຕ່ລົດຫົກໃຫ້ມາ. ເອົາລົດເຄື່ອງ ບໍ່ໄດ້ເອົາລົດພ່ວງມາ. ນີ້ລົດຫົກ ເອົາແຕ່ລົດຫົກມາ ເກີດນ້ຳຢາງ ຢາງບໍ່ໄຫຼໜັກ ເອົາລົດມັນໄຫຼໜ້ອຍ. ຄ່ອຍຂີ່ເດີ ເບິ່ງກິ່ງຢາງປັດຕາເດີ. ຂີ່ອອກທາງກ່ອນນີ້. ບໍ່ຕ້ອງພໍທາງຫຼັງ ບໍ່ຕ້ອງພໍທາງໜ້າເດີ ພໍທາງຫຼັງ. ເຮັດອີຫຍັງນັ້ນ ຂີ່ຕະຫຼູດກະ ມັນສັ່ນອີ່ຫຼີເນາະ. ວັນກ່ອນນັ້ນເຮົາຂີ່ຕະຫຼູດມາແຕ່ດ້ານບົນພຸ້ນ. ຄືຕອນນີ້ເນາະ ທີມເກັບຢາງນີ້ຄືວ່າເກັບສຳເລັດແລ້ວເນາະ ເພາະວ່າເຮົາຈະແບ່ງກັນ ຄືຈະມີຈູເກັບ ແລ້ວກະຈູອັດໃສ່ເປົາ. ຄືໃນມື້ນີ້ຈະມີສອງຄົນເນາະ ໃນການອັດໃສ່ເປົາ ຫຼືວ່າເປິໃສ່ເປົາຫັ້ນ ຈະມີແຕ່ສອງຄົນ. ອັນນີ້ກໍເປັນສວນຢາງຂອງເພິ່ນເນາະ. ອັນນີ້ຈະເປັນມຸມທາງດ້ານລຸ່ມ ເພາະວ່າສວນຢາງເພິ່ນ ເຈົ້ານີ້ຈະສວນໃຫຍ່ສວນກວ້າງເນາະ ເພາະວ່າຍອດປູກ ຫຼືວ່າຍອດເກັບທີ່ພວກເຮົາກຣີດ ພວກເຮົາເກັບຢູ່ປັດຈຸບັນນີ້ຈະມີຢູ່ 2,000 ຕົ້ນເນາະ. ອັນນີ້ຈະເປັນມຸມອີກດ້ານໜຶ່ງ ທາງດ້ານລຸ່ມຂອງສວນເນາະ ຈະເປັນຮ່ອມຫ້ວຍ ເພາະວ່າເພິ່ນປູກໄວ້ 4,000 ກວ່າຕົ້ນເນາະ ແຕ່ວ່າທີ່ເປີດກຣີດແລ້ວກໍຈະມີຢູ່ປະມານ 2,000 ຕົ້ນ. ໃນການເກັບຖືວ່າສຳເລັດແລ້ວ ລໍຖ້າແຕ່ການອັດໃສ່ເປົາ. ຫຼັງຈາກອັດໃສ່ເປົາແລ້ວແລ້ວ ເຮົາກະຊິໄປພັກກັນຢູ່ທີ່ຮ້ານ ໄປຊຸມແຊວກັນຈັກໜ່ອຍເນາະ ເພາະວ່າມື້ນີ້ເປັນມື້ສຸດທ້າຍຂອງການເກັບຢາງໃນງວດນີ້ແລ້ວ ເພາະວ່າເຈົ້ານີ້ກໍຖືວ່າເປັນເຈົ້າສຸດທ້າຍຂອງກຸ່ມຂອງເຮົາເນາະ. ມາຮອດຕອນນີ້ການເກັບຢາງຂອງເຮົາກໍຖືວ່າສຳເລັດແລ້ວເນາະ ລໍຖ້າແຕ່ການເປິ ຫຼືວ່າການອັດໃສ່ເປົາເນາະ. ໃຊ້ເວລາຢູ່ 2 ຊົ່ວໂມງເນາະ ເພາະວ່າສວນນີ້ຈະເປັນສວນໃຫຍ່ເດ້ ຈະໃຊ້ເວລາດົນແດ່. ແຮງງານເຮົາກໍ 10 ຄົນຄືເກົ່າ. ອັນນີ້ກໍເປັນຈຸດສຸດທ້າຍທີ່ເຮົາຈະຕ້ອງໄດ້ເປິເນາະ ເພາະວ່າເຮົາເກັບມາກອງກັນໄວ້ຢູ່ ໜຶ່ງ ສອງ ສາມ ສີ່ ຫ້າຈຸດເນາະ. ອັນນີ້ເປັນຈຸດສຸດທ້າຍລະ ເພາະເຮົາເກັບມາແຕ່ຕອນຕີ 5 ເນາະ ມາເຖິງຕອນນີ້ກໍແມ່ນ 7 ໂມງກວ່າ 7 ໂມງເຊົ້າເນາະ 7 ໂມງກວ່າ ໃຊ້ເວລາຢູ່ປະມານ 2 ຊົ່ວໂມງກວ່າເນາະ ຕໍ່ສ່ວນນີ້. ອັນນີ້ກໍແມ່ນລົດພໍ່ລ້ຽງເພິ່ນມາເຖິງແລ້ວ. ວ່າແບດໝົດມັນຂັບ. ເກັບໄປແລ້ວ ເຂົາເກັບໄປຂຶ້ນແລ້ວແລ້ວນະ ແລ້ວໝົດແລ້ວ ລໍແຕ່ຫາລົດມາຕາງເອົາ. ຄືຕອນນີ້ກະແມ່ນກະກຽມກັນເອົາຢາງຂຶ້ນລົດເນາະ ເພາະວ່າກ່ອນທີ່ຈະເອົາຢາງຂຶ້ນລົດນີ້ ເຮົາຈະຕ້ອງໄດ້ເອົາຫາຢາງຮອງພື້ນກ່ອນເນາະ ເພາະວ່າບໍ່ໃຫ້ນ້ຳຢາງ ຫຼືວ່ານ້ຳທີ່ເປັນນ້ຳສະສົມຢູ່ໃນກັບຢາງຫັ້ນ ຫຼົ່ນລົງຕາມຖະໜົນຫົນທາງເນາະ ເພາະວ່າເພິ່ນຈະໄດ້ເອົາຢາງເຂົ້າໄປຂາຍຢູ່ໃນເມືອງເນາະ ເພາະວ່າຈະບໍ່ໃຫ້ນ້ຳຢາງຫັ້ນ ເພາະວ່ານ້ຳຢາງມັນຈະມີກິ່ນເໝັນເນາະ ບໍ່ຢາກໃຫ້ມັນຕົກລົງໃນຫົນທາງ ຖ້າວ່າຫາກວ່າຕຳຫຼວດເພິ່ນກວດພົບເຫັນຫັ້ນ ຈະມີການປັບໃໝເນາະ. ສະນັ້ນເຮົາຈຶ່ງຕ້ອງໄດ້ເອົາຜ້າຢາງຮອງພື້ນກ່ອນ ເພື່ອບໍ່ໃຫ້ນ້ຳຢາງມັນຫຼົ່ນໃສ່. ແຮງງານໃນການຍົກຢາງກໍຈະມີແຕ່ຜູ້ຊາຍເນາະ ເພາະວ່າຫຼັງຈາກເກັບແລ້ວ ແລະ ອັດໃສ່ເປົາແລ້ວ ກະຜູ້ຍິງເພິ່ນກໍຈະໄປພັກຜ່ອນ ເຖິງຢູ່ກໍກິນຫາ ຈະໃຫ້ແຕ່ແຮງງານຜູ້ຊາຍມາຍົກຂຶ້ນ. ຄືສວນນີ້ກໍຈະເປັນສວນໃຫຍ່ເນາະ ຕາມປົກກະຕິນີ້ ການເກັບຢາງແຕ່ລະງວດທີ່ຜ່ານມາ ພວກເຮົາເກັບຈະໄດ້ຢູ່ 30 ກວ່າຕັນເນາະ ຖ້າມາຕີເປັນເງິນລາຍໄດ້ນີ້ກະ 80,000 70,000 ປາຍຫາ 80,000 ເນາະ ເພາະວ່າມາແບ່ງເຄິ່ງກັບເຈົ້າຂອງສວນຈະໄດ້ຢູ່ຄົນລະ 30,000 ປາຍ ແລະ 40,000 ເນາະ ບາງງວດກໍຈະໄດ້ຢູ່ເຖິງ 40,000 ຕໍ່ງວດ ໃນໄລຍະ 15 ວັນເນາະ ເພາະວ່າເຮົາຈະເກັບຢູ່ 2 ອາທິດ 2 ອາທິດ ຫຼືວ່າ 14 ວັນເນາະ ເຮົາຈະເກັບເທື່ອໜຶ່ງ ຫຼືວ່າໄລ່ສະເລ່ຍແມ່ນເດືອນໜຶ່ງຕໍ່ສອງຄັ້ງ. ປົກກະຕິເນາະ ຄືລົດຄັນນີ້ທີ່ຜ່ານມາເນາະ ເກັບແຕ່ລະເທື່ອໃນງວດທີ່ຢາງອອກຫຼາຍ ຢາງອອກປົກກະຕິເນາະ ມັນຈະພໍດີເຕັມລຳເລີຍ ມັນຈະໃສ່ໄດ້ຢູ່ປະມານ 35 ເນາະ 35 ເປົາ ຫຼືວ່າ 35 ໄຕທີ່ຫົວເຮົາໃສ່ ແຕ່ວ່າມາໃນງວດນີ້ຄືວ່ານ້ຳຢາງມັນຫຼຸດຫຼາຍ. ການເກັບຢາງມື້ນີ້ກໍຖືວ່າສຳເລັດຮຽບຮ້ອຍເນາະ ລວມໄດ້ຢູ່ 15 ໄຕ 15 ໄຕສຸດທ້າຍແລ້ວ. ບໍ່ເຕັມລົດ. ເພາະວ່າລົດນີ້ເພິ່ນຈະບັນຈຸໄດ້ເຖິງຮອດ 30 ກວ່າເນາະ ເພາະວ່າແຕ່ລະລອບຈະໄດ້ຢູ່ 30 ກວ່າ ໄດ້ຖ້ຽວດຽວ. ລອບນີ້ໄດ້ແຕ່ 15 ເປົາ ບໍ່ເຖິງເຄິ່ງ.